ໂອ້ ມື້ນີ້ກໍຫຼັງຈາກຟ້ອນແລ້ວ ແລ້ວກໍນັ່ງຟັງເພິ່ນເຜີຍແຜ່ວັດທະນະທຳລາວ ເລື່ອງທາງບ້ານທາງເມືອງລາວບໍ ຫຼືປະເທດອ້ອມຂ້າງ ເພິ່ນກໍຈະເລົ່າໃຫ້ແຂກທ່ານຜູ້ຊົມທີ່ມາຮ່ວມງານຖືກເຊີນມາຫັ້ນເນາະ. ສັນຍາ ແລ້ວກໍລູກໆກໍນັ່ງຟັງນຳເພິ່ນປະມານ 30 ນາທີ. ຫຼັງຈາກນັ້ນເພິ່ນປິດງານ ແລ້ວກໍກັບມາເຮືອນ ພາມາຮັບລູກຮັບເຕົ້າເນາະ. ກໍເບິ່ງໂມງປະມານ ໂອ້ ກະໃຫ້ມາທັນຮັບນາງຈິລຽນນ້ອຍ ນາງຫຼ້າຫັ້ນເຂົ້າໂຮງຮຽນຢູ່ ກໍພາອອກມາເນາະພີ່ນ້ອງ. ໄປກໍຊົ່ວໂມງປາຍ ມາກໍຊົ່ວໂມງປາຍພີ່ນ້ອງເອີຍ. ກໍຖືວ່າລົດກໍຢາກຕິດໄດ້ຈັກໜ້ອຍໜຶ່ງຫັ້ນນະເນາະ. ຄັນລົດບໍ່ຕິດແທ້ກໍປະມານ 40 ປາຍນາທີ ອັນນີ້ລົດຕິດກໍຊົ່ວໂມງປາຍ ກໍຊິປະມານນີ້ລະ. ເປັນຕ່າງເມືອງເດ້ພີ່ນ້ອງ. ກໍໄປຟ້ອນຢູ່ພາຍໃນສອງບົດມື້ນີ້ເນາະ. ຟ້ອນບົດອວຍພອນແດ່ ກໍຟ້ອນເພງອັນສາຍລົມເຢັນ ມີແຕ່ເພງອ່ອນຊ້ອຍອ່ອນຄອນໝົດຫັ້ນແຫຼະ ບໍ່ມີເພງໄວຈຶກຈັກປານໃດ ເພາະວ່າມັນເປັນແບບວ່າງານທີ່ວ່າລຽບໆງ່າຍໆນັ້ນເນາະ. ແລ້ວກໍດີເຈີນ້ອງໆເພິ່ນກໍມາຮັບຢູ່ພາກຄິງເນາະ. ເພິ່ນກໍຈະຈັດແຈງແບບວ່າຫາບ່ອນພາກຄິງລົດໄປເຫີ ບໍ່ຊັ້ນບໍ່ມີບ່ອນຈອດລົດດີໆເນາະ. ໂອ້ ຝົນຕົກແດ່ ນ້ອງເພິ່ນກໍເອົາກັນຮົ່ມມາກັນເອົາ. ຫຼັງຈາກນັ້ນເພິ່ນກໍຈະມາກຽມບັດໃຫ້ຮຽບຮ້ອຍ. ກ່ອນຈະຜ່ານເຂົ້າປະຕູນີ້ ທຸກຄົນກໍຕ້ອງມີບັດເນາະ ສະແກນເຂົ້າ ຕ້ອງມີຊື່ແຕ່ລະຄົນ ເພິ່ນກໍຈະກຽມໄວ້ໃຫ້ຢ່າງດີເນາະ. ກໍຄືວ່າມັນເປັນງານແຂກ VIP ນັ້ນເອງຫັ້ນລະ. ຕ້ອງຂອບອົກຂອບໃຈຫຼາຍໆເນາະ ໃຫ້ທາງເຈົ້າພາບເພິ່ນໃຫ້ກຽດເປັນຢ່າງສູງ ທີ່ວ່າເຂົ້າມາສະແດງໃຫ້ທ່ານຜູ້ຊົມ ທັງແຂກຕ່າງດ້າວ ທ້າວຕ່າງເມືອງໄດ້ຮັບຊົມເນາະ. ກະຄລິບກໍບໍ່ຄ່ອຍມີປານໃດຫັ້ນແຫຼະ ບໍ່ໄດ້ມີມືກ້ອງ ກໍຊິສູ້ແວບໆ ທີໜ້ອຍໜຶ່ງ. ທີ່ອັນໜຶ່ງຢາກເວົ້າໃຫ້ຟັງນີ້ ເຂົ້າຫ້ອງນ້ຳເມກາ ສາວຍາງຍ້ອງໆ ສາວຍາງດີເຈີເຮງ ມັນມີເຄື່ອງໃຊ້ໃຫ້ຄົບຫັ້ນນະເນາະ ເປັນຜ້າອະນາໝອກອະນາໄມ ມີເທື່ອເຮົາສຸກເສີນ ກໍມີອັນໃຊ້ທຸກທີ່ທຸກບ່ອນ ຍັງອາດຈະມີແບບນີ້ສ່ວນຫຼາຍເນາະ. ຫຼັງຈາກນັ້ນຟ້ອນສຳເລັດເສັດສິ້ນແລ້ວ ງານເລີກແລ້ວ ເພິ່ນກໍສົ່ງອອກຈາກປະຕູ. ຫຼັງຈາກນັ້ນກໍຄືນຊື່ໂຕເອງ ຄືນບັດທີ່ສະແກນ ທີ່ປຽບດັ່ງເໝືອນກະແຈເຂົ້າປະຕູວ່າຊັ້ນຊະ ໃຫ້ເພິ່ນເປັນທີ່ຮຽບຮ້ອຍ ເພິ່ນກໍສົ່ງທາງຮຽບຮ້ອຍເນາະ. ໄດ້ກ່າວອຳລາຄາຈາກັນ ອວຍພອນປີໃໝ່ ຖ່າຍຮູບຖ່າຍຮອຍຮຽບຮ້ອຍ ແລ້ວສັນຍາກໍພາລູກໆກັບ ພາມາເຮືອນໃຫ້ທັນໂມງທັນເວລາ ຮັບນາງຈີລຽນນ້ອຍຢູ່ໂຮງຮຽນວ່າຊັ້ນເນາະ. ໂອ້ ສັນຍາກໍດີໃຈ ແລະ ທີ່ຈິງນັ້ນມີພາບຫຼາຍອັນຫຼາຍແນວທີ່ເປັນໜ້າປະທັບໃຈ ແຕ່ສັນຍາກໍບໍ່ມີມືກ້ອງເນາະ ທີ່ເຮົາຊິພາເມົາວົນວາຍນຳແຕ່ຖ່າຍຮູບຖ່າຍຮອຍ ມັນກໍຄືວ່າບໍ່ເປັນການທີ່ວ່າ ມັນບໍ່ສົມຄວນປານໃດເນາະ ເພາະວ່າເຮົາບໍ່ມີມືກ້ອງເດ້. ອັນໜຶ່ງມາເຮົາກໍຫາກໍຊິຮູ້ຈັກເພິ່ນ ສະນັ້ນເຮົາກໍເລີຍແບບເຮັດໜ້າທີ່ຂອງເຮົາໃຫ້ດີທີ່ສຸດ ແລ້ວກໍພໍຈັ່ງຊີ້ນະເນາະ. ສຳລັບຄລິບອັນໃດສ່ຳໃດກໍເອົາສ່ຳນັ້ນຈັ່ງຊີ້ນະ. ອັນນີ້ກໍໄດ້ຄລິບແຕ່ໜ້ອຍໜຶ່ງ ເພາະວ່າກ່ອນຊິຂຶ້ນເພງທີສອງ ແລ້ວພໍຍັງມີໂອກາດມືກົດກ້ອງ ແລ້ວກໍປົງເອົາໄວ້ຢູ່ບ່ອນກະເປົາຫັ້ນ ສຽບໄວ້ບ່ອນກະເປົາຫັ້ນໜ້ອຍໜຶ່ງ ກໍເລີຍໄດ້ມາສ່ຳທີ່ເຫັນນະພີ່ນ້ອງເນາະ. ຖ້າມີມືກ້ອງດີໆ ຖ່າຍທັງທ່ານຜູ້ຊົມໃຫ້ເບິ່ງ ແລ້ວກໍຖ່າຍຫຼາຍໆມຸມໃຫ້ເບິ່ງ ມັນກໍຄືຊິງາມກວ່ານີ້ນະ ຄືພາບມັນກໍຄືຊິເພີເຟັກກວ່ານີ້ຊີ້ນະ. ແຕ່ກໍບໍ່ເປັນເດີ ກໍຍັງມີຫຼາຍທີ່ຫຼາຍບ່ອນຢູ່ ບາງທີ່ບາງບ່ອນກໍຈະມີຜູ້ລຶ້ງເຄີຍກັນ ຮູ້ຈັກກັນ ສາວຍາງກໍຈະຫາເຂົາເຈົ້າຈັບກ້ອງໃຫ້ວ່າຫາຖ່າຍຄລິບໃຫ້ແດ່ເນີ ພໍຊິໄດ້ມາຝາກ FC ຜູ້ຕິດຕາມໄດ້ຮັບເບິ່ງຮັບຊົມນຳຊີ້ນະເນາະ. ຫຼາຍໆຄົນກໍຖ້າເບິ່ງວ່າ ໂອ້ ໄປຟ້ອນຢູ່ໃສກໍຖ່າຍໃຫ້ເບິ່ງແດ່ເດີ ຢາກເຫັນບັນຍາກາດຢູ່ນັ້ນຢູ່ນີ້ຊີ້ນະ. ສາວຍາງກໍໂອເຄ ຊິພະຍາຍາມໃຫ້ໄດ້ລອງເບິ່ງເນາະ ໄດ້ສ່ຳໃດກໍພາສົ່ງໃຫ້ເບິ່ງສ່ຳນັ້ນແຫຼະ ໂພສໃຫ້ເບິ່ງສ່ຳນັ້ນລະພີ່ນ້ອງເນາະ. ດີໃຈຫຼາຍເດີພີ່ນ້ອງເດີ. ສາວຍາງແລ້ວກໍພາລູກໆໄດ້ມາສະແດງໃຫ້ທັງທ່ານຜູ້ຊົມບໍ ທັງທາງປະເທດ ທັງມີຫຼາຍ ທັງອັນຄົນອາຊຽນວ່າຊັ້ນຊະເນາະ ບໍ່ວ່າຄົນຈີນ ຄົນຫວຽດນາມບໍ ບໍ່ວ່າຄົນເກົາຫຼີ ຄົນອາເມລິກາ ອີ່ຫຍັງກໍມີເນາະ ພີ່ນ້ອງມາຮ່ວມມາຊົມ. ສະນັ້ນກໍຖືວ່າເປັນກຽດຢ່າງຍິ່ງເນາະ ທີ່ວ່າທຸກຄົນໃຫ້ກຽດພວກເຮົາສາມແມ່ລູກມາຟ້ອນຮັບເຊີທ່ານແຂກທັງຫຼາຍວ່າຊັ້ນຊະ. ກໍຫວັງວ່າຄົນຜູ້ໃດທີ່ຕ້ອງການຢາກໃຫ້ສາວຍາງໄປຟ້ອນໄປລຳອວຍພອນ ກໍຊິມີປະມານນີ້ເດີ ກໍຄືທີ່ເຫັນນີ້ແຫຼະ. ພວກເຮົາກໍຈະບໍ່ຄ່ອຍເກັ່ງ ຈະບໍ່ຄ່ອຍຟ້ອນເກັ່ງປານໃດ ແຕ່ກໍຊິພໍໄປຕຸບໆຕັບໆ ອີຫຼາກອີເຫຼືອເນາະ ໄປຕາມພາສາອັນຕາມແມ່ລູກນີ້ແຫຼະ. ກໍນາງຝົນແດ່ຊີ້ເນາະ ມື້ໜ້ານາງຈິລຽນເຍີນະອີກ ກໍຊິເປັນສີ່ແມ່ລູກໄປຊັ້ນລະພີ່ນ້ອງ. ໃນສັນຍາກໍຕ້ອງຂໍຂອບອົກຂອບໃຈມາຈາກທຸກໆເຈົ້າພາບເດີ ທີ່ວ່າເຊີນເຂົ້າໄປຮ່ວມງານໃນແຕ່ລະອາທິດ ໃນແຕ່ລະເທື່ອວ່າຊັ້ນຊະ. ຊ່ວງນີ້ກໍຈະມີຫຼາຍໆແດ່ຫັ້ນແຫຼະ ເກືອບມີທຸກທິດເນາະ ເພາະວ່າບຸນປີໃໝ່ນີ້ ບາງເທື່ອກໍຕຳກັນ ບາງເທື່ອກໍຢູ່ໄກແດ່ ຢູ່ໄກແດ່ກໍອາດມີເທື່ອກໍຈ່ອຍຈະບໍ່ວ່າງ ເພາະວ່າຈ່ອຍກໍເຮັດວຽກ ສ່ວນຫຼາຍມັນຈະເປັນວັນເສົາວັນທິດ ວັນສຸກເສົາທິດເນາະ. ຖ້າມື້ໃດໄປອັນສຸກເສົາທິດກໍຈະຂາດວຽກຂາດງານໄປ ທຸກອາທິດກໍເປັນໄປບໍ່ໄດ້ຊີ້ນະ ກໍຈະເລືອກເບິ່ງວ່າມື້ໃດອັນຂາດວຽກໄດ້ ສາວຍັງກໍຊິພາໄປ ເພາະວ່າສາວຍັງບໍ່ສາມາດໄປອັນກັບອັນນາງຝົນສອງຄົນໄດ້ ສະນັ້ນຕ້ອງຖ້າຈ່ອຍເນາະ ເພາະຈ່ອຍກໍເປັນຕົວຫຼັກຕົວຕີໃນການພາໄປຟ້ອນໄປລຳວ່າຊັ້ນຊະ. ຖ້າຂາດຈ່ອຍກໍຟ້ອນໄປບໍ່ໄປໄດ້ວ່າຊັ້ນຊະ ເພາະວ່າຈ່ອຍເປັນຜູ້ນຳພາ ບາງເທື່ອສາວຍັງກໍບໍ່ຈື່ບົດຟ້ອນ ບໍ່ຈື່ຍາມໃດກໍຫຼຽວເບິ່ງຈ່ອຍ ເລືອກໆຕາເບິ່ງຈ່ອຍ ແລ້ວກໍໄປຕໍ່ໄດ້ວ່າຊັ້ນຊະ. ເປັນຄົນທີ່ວ່າວຽກຫຼາຍ ວຸ່ນວາຍ ວຸ່ນວາຍນຳແຕ່ວຽກແຕ່ລະມື້ນະ ແອບຟ້ອນກໍຈະບໍ່ມີການມີເວລາເຕັມທີ່ ແຕ່ກໍພໍຈຸຈະໄດ້ ກໍໄປໄດ້ສ່ຳນີ້ວ່າຊັ້ນຊະເນາະ. ຖ້າເຮົາມີເວລາຫຼາຍກວ່ານີ້ ຊ້ອມແທ້ຊ້ອມວ່ານີ້ມັນກໍໂອເຄຢູ່ ແຕ່ວ່າເຮົາກໍແບ່ງເຮັດແນວຢ່າງລະເລັກລະນ້ອຍ ກໍພໍໄດ້ຕຸບໆຕັບໆ ກໍຄືເກັ່ງແທ້ເກັ່ງວ່າກໍບໍ່ເກັ່ງດອກ ແຕ່ກໍພໍເຂົ້າວັດເຂົ້າວາເນາະພີ່ນ້ອງເນາະ. ກໍພໍວ່າໄປນຳບ້ານນຳເມືອງເພິ່ນໄດ້ຊັ້ນນະ. ໂອເຄ ຂອບອົກຂອບໃຈຫຼາຍໆເນາະ. ມື້ໜ້າເປັນແນວໃດກໍຊິມາ ຄລິບຕໍ່ໄປຈັ່ງຊິມາເລົ່າສູ່ຟັງເດີ. ບາຍບາຍ.